ບາຍດີທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫ້າງານ ສຳລັບພີ່ນ້ອງຄົນລາວຄົນໃດທີ່ຢາກໄດ້ງານທີ່ຢູ່ໃນກຸງເທບເນາະ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ, ບ່ອນເຮັດງານນີ້ແມ່ນຢູ່ສີນະຄະລິນ ນາຍບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງເນາະ. ແລະງານທີສອງຈະເປັນງານແມ່ບ້ານທົ່ວໄປອີກ, ເງິນເດືອນເລີ່ມຕົ້ນຢູ່ທີ່ 11,000 ບາດເນາະ. ບ່ອນເຮັດງານນີ້ແມ່ນຢູ່ລາດກະບັງ, ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ມີແມວ 15 ໂຕ, ທຳຄວາມສະອາດກົງແມວເນາະ, ຂໍຄົນທີ່ຮັກແມວເດີ. ແລະງານທີສາມຈະເປັນງານແມ່ບ້ານກຸ່ມດູແລຜູ້ສູງອາຍຸ, ເງິນເດືອນແມ່ນເລີ່ມຕົ້ນຢູ່ທີ່ 13,000 ບາດ, ບ່ອນເຮັດງານນີ້ແມ່ນຢູ່ລັງສິດຄອງ 2 ເນາະ. ນາຍບ້ານນາຍຈ້າງມີກັນຢູ່ສອງຄົນ, ຢູ່ເປັນເພື່ອນຄຸນຕາກັບຄຸນຍາຍອາຍຸ 80 ປີເນາະ. ແລະງານທີສີ່ຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ, ບ່ອນເຮັດງານນີ້ແມ່ນຢູ່ສັດຕະຫີບ ຫຼືວ່າຢູ່ຊົນບູລີເນາະ, ຜູ້ໃດທີ່ຢາກໄດ້ຢູ່ຊົນບູລີເດີ, ຢູ່ຕ່າງຈັງຫວັດເນາະ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້. ແລະງານສຸດທ້າຍນີ້ເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 14,000 ບາດ, ບ່ອນເຮັດງານນີ້ແມ່ນຢູ່ນະຄອນຫຼວງ ຫຼືວ່າຢູ່ອະຍຸດທະຍາເນາະ. ນາຍບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ເດີ. ຜູ້ໃດທີ່ຕ້ອງການງານໃນຫ້າງານນີ້ ສາມາດເຂົ້າມາກອກໃບສະໝັກດ້ວຍຕົວເອງໄດ້ເລີຍເນາະ, ຢູ່ທີ່ບໍລິສັດ ຢູ່ຈະລັນສະໜິດວົງ ຊອຍ 82/1 ເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກ. ສຳລັບມື້ນີ້ສະບາຍດີ.